ມີຄຳຄົມກ່າວໄວ້ວ່າ, ມີແຕ່ຄົນບ້າເທົ່ານັ້ນທີ່ເຮັດຄືເກົ່າ ແລະ ຢາກໄດ້ຜົນຮັບໃໝ່. ຖ້າເຈົ້າຢາກເປັນຄົນນອກກອບ, ເຈົ້າຕ້ອງກ້າເຮັດໃນສິ່ງທີ່ເຈົ້າບໍ່ເຄີຍເຮັດ. ແລະ ຖ້າຫາກວ່າເຈົ້າຢາກໄດ້ຜົນຮັບໃໝ່, ເຈົ້າຕ້ອງກ້າກ້າວອອກຈາກຄອມຟອດໂຊນໄປສູ່ເຟຍໂຊນ. ຫຼາຍຄົນຢາກກ້າວອອກຈາກຄອມຟອດໂຊນໄປເຮັດສິ່ງໃໝ່, ແຕ່ຄາສຽງໃນໃຈຂອງຕົວເອງ, ຢ້ານປ້າຂ້າງບ້ານຕັດສິນ, ຢ້ານພີ່ນ້ອງຕັດສິນ, ຄິດຫຼາຍ, ຄິດໄປຄິດມາເລີຍບໍ່ກ້າເຮັດຈັກເທື່ອ. ຢ່າແຄຄົນຫຼາຍ, ເພາະນີ້ຄືຊີວິດຂອງເຈົ້າ. ເປັນການຂີ່ຊົມເມືອງວັງວຽງທີ່ຄຸ້ມຄ່າທີ່ສຸດເລີຍ. ແລະ ຖ້າຫາກວ່າເຈົ້າຍັງສົງໄສວ່າຈະເຮັດຫຼືບໍ່ເຮັດຕໍ່ໄປ ຄືຄຳຖາມ ໜຶ່ງ ຜິດກົດໝາຍບໍ່? ສອງ ປອດໄພບໍ່? ສາມ ຖ້າບໍ່ມີຄົນຕັດສິນ ເຈົ້າຊິເຮັດບໍ່?